ເຈົ້າຊື່ ທ້າວ ຫົງເຮີ ຄູຄະນິດສາດປີ 4. ຕໍ່ໄປນີ້ຂ້າພະເຈົ້າຈະມານຳພາແກ້ຕໍ່ບົດຝຶກຫັດຂໍ້ທີ 6 ໄປອ່ານຄຳຖາມ ທຳຄວາມເຂົ້າໃຈ ແລະ ແກ້ໄປນຳກັນເລີຍ. ຄຳຖາມມີຢູ່ວ່າ ຈາກມຸມ ABC ສາມແຜ່ນ ຊຶ່ງມີລັດສະໝີແມ່ນ 30 ຊັງຕີແມັດ 20 ຊັງຕີແມັດ 10 ຊັງຕີແມັດ ຕາມລຳດັບ ໄດ້ວາງຂະໜານກັນ ແລະ ບັນດາເມັດໃຈກາງປະກອບເປັນຊິ້ນສ່ວນໜຶ່ງ A ກະຈາຍແສງ B ແລະ C ກັ້ນແສງ ໄລຍະຫ່າງ AB ບໍ່ປ່ຽນແປງ ແລະ ເທົ່າກັບ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນກໍລະນີ ກ C ຢູ່ເງົາມືດຢ່າງເຕັມສ່ວນ, ຂ ຢູ່ໃນເງົາມົວຢ່າງເຕັມສ່ວນ, C ຢູ່ໃນເງົາມົວຢ່າງເຕັມສ່ວນເນາະ. ເມື່ອ BC ເທົ່າ 0.6 ແມັດ, C ຢູ່ບ່ອນແຈ້ງ ຫຼື ບ່ອນມືດ ຄືແນວໃດ? ເຮົາອ່ານຄຳຖາມ ທຳຄວາມເຂົ້າໃຈ ແລະ ແຕ້ມຮູບໃຫ້ໄດ້ ແລະ ແກ້. ສິ່ງທີ່ເຮົາຮູ້ມີຢູ່ວ່າ ຈະແຕ້ມເນາະ ພາກກາງ. ແຕ້ມມຸມ ນີ້ແມ່ນ A, A ແມ່ນບ່ອນກະຈາຍແສງ, B, C ນີ້ ໃສ່ຫຼັກ A ຂີດ B ຂີດ C ຂີດ ແລະ ຈຸດນີ້ແມ່ນຈຸດ O. ສິ່ງທີ່ເຮົາຮູ້ແມ່ນ ລັດສະໝີຂອງ A ແມ່ນ 30 ຊັງຕີ, ລັດສະໝີຂອງ B ແມ່ນ 20 ຊັງຕີ, ລັດສະໝີຂອງ C ແມ່ນ 10 ຊັງຕີ. 20 ຊັງຕີປ່ຽນໄດ້ 0.3 ແມັດ, 30 ຊັງຕີປ່ຽນໄດ້ 0.3 ແມັດ, 20 ຊັງຕີປ່ຽນໄດ້ 0.2 ແມັດ, 10 ຊັງຕີປ່ຽນໄດ້ 0.1 ແມັດ ແລະ ໄລຍະ AD ເນາະ ແມ່ນ 12 AB ເນາະ ເທົ່າກັບ 1.2 ແມັດ. ຂໍ້ ກ ຂໍ້ ກ ແມ່ນຊອກ BO ເທົ່າກັບເທົ່າໃດ? ຈາກຮູບສາມແຈ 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 A A ຂີດ O ແລະ ຮູບສາມແຈ B B ຂີດ O ຈາກຮູບສາມແຈ A A ຂີດ O ແລະ B B ຂີດ O ເຮົາຈະໄດ້ A A ຂີດສ່ວນ AO ເທົ່າກັບ B B ຂີດສ່ວນ BO ເນາະ ເຮົາຈະໄດ້ A A ຂີດສ່ວນ AO ເທົ່າ B B ຂີດສ່ວນ BO ຈະເທົ່າກັບ A A ຂີດຄູນ BO ເທົ່າ B B ຂີດຄູນ AO. ເຮົາສັງເກດຈາກເນາະ ສັງເກດຈາກ AO ຈະເທົ່າກັບ AB ບວກ BO. ສະນັ້ນເຮົາຈະໄດ້ ມາແທນໃສ່ຈະໄດ້ ແທນໃສ່ໄດ້ AA ຂີດຄູນ BO ເທົ່າ BB ຂີດຄູນ AO ຊຶ່ງວ່າ AO ຈະມາແທນໃສ່ເນາະ AO ແມ່ນ AB ບວກ BO. A ຄູນ ນີ້ອາດຈະຄູນ BB ຂີດເຂົ້າໄປຈະໄດ້ BB ຂີດຄູນ AB ບວກ BB ຂີດຄູນ BO. ອາດຈະຍ້າຍ BO ເຂົ້າມາແມ່ນ AA ຂີດຄູນ BO ລົບ BB ຂີດຄູນ BO ເທົ່າກັບ BB ຂີດຄູນ AB. ອາຈານແຍກສ່ວນຄູນເອົາ BO AB ລົບ BB ຂີດຄູນ BO ເທົ່າກັບ BB ຂີດຄູນ AB. ຖອນເອົາ BO ເທົ່າກັບ BB ຂີດຄູນ AB ສ່ວນ AA ຂີດລົບ BB ຂີດ ຊຶ່ງວ່າ BB ຂີດ BB ຂີດແມ່ນລັດສະໝີຕົວທີສອງ ແມ່ນ RB ຄູນ AB AB ແມ່ນໄລຍະ AA ຂີດ AA ຂີດແມ່ນລັດສະໝີຕົວທີໜຶ່ງແມ່ນ RA ລົບ BB BB ຂີດ BB ຂີດແມ່ນລັດສະໝີຕົວທີສອງ ລັດສະໝີ B ເທົ່າກັບ ເມື່ອເຮົາແທນຄ່າໃສ່ຈະໄດ້ເນາະ RB ແມ່ນ 0.2 0.2 ຄູນ AD ແມ່ນ 1.2 ສ່ວນໃຫ້ RA ແມ່ນ 0.3 ລົບ RB ແມ່ນ 0.2 ຈະໄດ້ 0.2 ຄູນ 1.2 ສ່ວນ 0.1 BO ເທົ່າກັບ 1.2 ແມັດ. ຂໍ້ ກ ໝົດພຽງເທົ່ານີ້. ຕໍ່ໄປແມ່ນຂໍ້ ຂ ໄຂ່. ລອງເບິ່ງແລ້ວກະຈົດໄວ້ ຖ່າຍໄວ້. ຕໍ່ໄປເຮົາຈະໄປແກ້ຂໍ້ 2.